າຍດີຄືເກົ່າເນາະ. ຖືວ່າມາຕໍ່ອີກເນາະ ຖືວ່າມາອີກຈຸດໜຶ່ງເນາະ. ມື້ນີ້ຖືວ່າຕາດໂຕນີ້ທີ່ວ່າເຮົາມາແມ່ນຕາດເຍືອງເນາະ ຖືວ່າໄດ້ມາທີມງານເນາະ. ຖືວ່າສອງເລີຍເນາະ ສອງຕາດເນາະ ມື້ນີ້ມາ. ເອົາ ຕອນນີ້ກໍມາຮອດບ່ອນຈອດລົດແລ້ວເນາະ ກຳລັງຊິຍ່າງເຂົ້າໃນເນາະ. ເອົາ ກໍຊິພຽງສ່ຳນີ້ເນາະ. ໂຕນີ້ຖືວ່າກຳລັງຍ່າງເຂົ້າຕາດເຍືອງເນາະ. ນີ້ຄືບັນຍາກາດ ເອີຍ ຍ່າງເບິ່ງນີ້ເອີຍ ນີ້ທາງນີ້ ຖືວ່າຂະໜາດເລີຍ. ເອົາເບິ່ງ ຖ່າຍຮູບເຈົ້າເບິ່ງ. ນີ້ຄືທີມງານເນາະ ທີ່ວ່າ ໂອ້ ໄປທ່ຽວອີ່ຫຼີລໍນີ້ ແບບສົມກັບການມາທ່ຽວເນາະ. ຫາມ ຫາມ ຍ່າງເຂົ້າໃນເລີຍເພິ່ນວ່າ. ນີ້ຄືຄັ້ງແລກຄືກັນເນາະ ຕາດໂຕນີ້ແມ່ນບໍ່ເຄີຍມາຈັກເທື່ອເລີຍ. ໂອ້ ມາຖ່າຍຮູບມາ ມາຢູ່ນຳກັນ. ເອົາຫາມຈັບ ໄປເຂົ້າດົງ. ຖ່າຍຮູບຄູ່ເຂົ້າມາແລ້ວ ມາເດີ ດົງເຂົ້າມາ. ໜຶ່ງ ຕອນນີ້ກຳລັງຍ່າງລົງຕາດເນາະ. ຄ່ອຍໆ ຫາມ ຈັກໜ້ອຍຕົກ. ອູ້ ຫຼິ້ນນ້ຳ ຈັກໜ້ອຍເຮົາຊິລົງໄປຫຼິ້ນນ້ຳເນາະ. ເອີ ເຮົາລົງໄປລອຍນ້ຳເລີຍ. ແມ່ນ ຄ່ອຍຍ່າງເດີ ຄ່ອຍຍ່າງເດີ. ນີ້ຄືບັນຍາກາດເນາະ ບັນຍາກາດຕາດເຍືອງ. ສຸດຍອດເລີຍ ເພິ່ນວ່າຄວາມສວຍງາມ. ບ່ອນໃດກະພໍແລ້ວເນາະ ບ່ອນໃດກະຖືວ່າງາມອີ່ຫຼີ. ກຳລັງຍ່າງລົງ. ຫາມ ຫາມ ຜູ້ນັ້ນຫາຖ່າຍຮູບເລີຍ. ນີ້ຄືບັນຍາກາດຕາດເຍືອງ. ໝໍຊິຮອດຕາດແລ້ວເດີພີ່ນ້ອງ. ເຢັນສະບາຍ. ນີ້ມາຮອດຕາດແລ້ວບາດນີ້. ນີ້ຄືບັນຍາກາດຕາດເນາະ. ນີ້ມັນຢູ່ເທິງເດີ ຢູ່ລຸ່ມພຸ້ນ. ລະວັງເດີ ຄັນເດັກນ້ອຍມາແມ່ນສ່ຽງທີ່ສຸດເນາະ. ໂອ້ ມີທາງລົງເດີເພິ່ນວ່າ. ຈັກໜ້ອຍນີ້ມັນຊິລົງຮອດລຸ່ມເລີຍເດ້ພັດນີ້. ນີ້ມີຕູບນ້ອຍ ລູກເຫັນບໍ່? ຕູບນ້ອຍຢູ່ພຸ້ນ ຫັ້ນເດ້. ໂອ້ ມີຕູບນ້ອຍໆຢູ່ລຸ່ມ ເຫັນບໍ່? ຕູບນ້ອຍໆຫັ້ນ ຫັ້ນເດ້ ຕູບນ້ອຍໆຢູ່ລຸ່ມຫັ້ນ. ແນມເບິ່ງພຸ້ນກໍເຫັນລູກ. ຈຸດໂຕນີ້ແມ່ນຈຸດຢູ່ເທິງຕາດເນາະ. ເບິ່ງບັກຫຳແດ່ເດີ. ຈັບແດ່ ຈັບແດ່ບັກຫຳ. ນີ້ຄືຈຸດຢູ່ເທິງເນາະພີ່ນ້ອງ. ຢູ່ລຸ່ມແມ່ນເຮົາລົງ ແມ່ນຢູ່ລຸ່ມເນາະ ເຮົາໄດ້ຖ່າຍຢູ່ລຸ່ມ. ນີ້ແມ່ນເຮົາໄດ້ຂຶ້ນມາເທິງແລ້ວ. ຖືວ່າມີບໍລິເວນຫຼິ້ນຫຼາຍເນາະ ເດັກນ້ອຍຢູ່ເທິງນີ້ ຫຼິ້ນນ້ຳຫຼິ້ນຫຍັງນີ້ ຖືວ່າສະບາຍເນາະ. ເຂົ້າມາພີ້ເລີຍ. ນີ້ແມ່ນຈຸດຢູ່ເທິງເນາະ. ຄືວ່າໂຕນີ້ແມ່ນກາງເຕັນແບບເຂົານອນກໍໄດ້ເນາະ ນີ້ເນາະ. ຈຸດໂຕນີ້ແມ່ນຖືວ່າເປັນບ່ອນແບບວ່າໄວລຸ້ນໄວຫຍັງຫັ້ນນະ ເຂົາມາກິນແມ່ນ ໂອ້ຍ ຖືວ່າສຸດຍອດເນາະ. ຖືວ່າຢູ່ເທິງ ຖືວ່າບ່ອນເດັກນ້ອຍສັງຫຼິ້ນນ້ຳສະບາຍເລີຍຢູ່ເທິງ ຄືບັນຍາກາດຢູ່ເທິງ. ຈະບໍ່ຜູ້ສາວ ມີແຕ່ຈະບໍ່? ຜູ້ສາວມີແຕ່ງາມໆ. ໃຊ່ເລີຍ ມາໝົດບໍ່? ໂອ້ ຍ່າງໄວ. ເອົາ ຍ່າງ ຍ່າງລູກ ຍ່າງ. ຢ່າຊິໂຕນນ້ຳເດ້ ຈັກໜ່ອຍມັນໄຫຼຫັ້ນ ໂຕນລົງຕາດເລີຍເດ້ລູກ. ໂອ້ ຫຼັງຈາກທ່ຽວເມື່ອຍແລ້ວເນາະພີ່ນ້ອງ ກະກິນເຂົ້າ ຮັບປະທານອາຫານ ຖືວ່າເຕີມພະລັງເນາະ ເພິ່ນວ່າເນາະ. ເອົາ ມາ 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 ເຊີນແຊບ ເຊີນແຊບນຳກັນເດີພີ່ນ້ອງ. ໂອ້ ປີ້ງໄກ່ເພິ່ນວ່າ ປີ້ງໄກ່ ແລ້ວກະຕຳໝາກຖົ່ວ. ໂອ້ ກະສຸດຍອດເລີຍ ອາຫານແບບລາວໆເຮົາເນາະ. ມາເດີພີ່ນ້ອງ ແຊບໆນຳກັນເພິ່ນວ່າ. ຫຼັງຈາກທ່ຽວແລ້ວເນາະພີ່ນ້ອງ ອັນນີ້ຄືຕາດເຍືອງເນາະ ທີ່ວ່າຫຼັງຈາກທີ່ວ່າເຮົາຍ່າງລົງລຸ່ມເນາະ ໄປຊົມຢູ່ໃນຕາດ ແລ້ວກະເຮົາຂຶ້ນມາແລ້ວເນາະ. ຖືວ່າທັງມ່ວນເນາະ ທັງມ່ວນທັງເມື່ອຍພ້ອມເນາະ. ໂອ້ ຖືວ່າດີຫຼາຍເນາະ ບັນຍາກາດຕາດນີ້ ຖືວ່າສຸດຍອດເນາະ. ນີ້ເນາະ ມາເບິ່ງຢູ່ນີ້ ນີ້ຄືທີມງານເຮົາຄືເກົ່າເນາະ ທີ່ວ່າຫຼັງຈາກທ່ຽວຕາດນີ້ ເປັນຈັ່ງໃດຄວາມຮູ້ສຶກ? ເປັນຈັ່ງໃດກໍມ່ວນເນາະ ມ່ວນແລ້ວກໍເມື່ອຍນຳເນາະ. ທັງມ່ວນທັງເມື່ອຍເນາະ ເພິ່ນວ່າ ແຖມຜູ້ສາວກໍຫຼາຍເນາະ ຕາດນີ້ເນາະ. ໂອ້ ຖືວ່າສຸດຍອດເລີຍ. ນີ້ຄືຜູ້ບ່າວເນາະ ນີ້ກໍທັງຜູ້ບ່າວແລະ ສາມຊາຍເນາະ ເພິ່ນວ່າ ຖືວ່າໂສດເນາະ ຖືວ່າມ່ວນຫຼາຍມື້ນີ້. ອ້າວ ກະຊິມີພຽງສ່ຳນີ້ເນາະ ຕອນທ້າຍກະຂໍກ່າວຄຳວ່າ ສະບາຍດີເນາະ.